ແກະອອກມາບາດນີ້ເນາະ. ໂດຍ ແກະອອກມາໃຫ້ມັນຖືກແດດຖືກຫຍັງ ຢ້ານວ່າມັນ ຖືກແດດແຮງກະເຕັກ. ຄັນເອົາລົງນ້ຳນີ້ສະບາຍ. ມັນເອົາລົງນ້ຳນັ້ນຄ້າຍໆແບບມັນ ໂດຍ ເອົາລົງນ້ຳ ໂຕມັນກິນນີ້ໝົດເລີຍ ມັນຕາຍ. ອັນນີ້ມອດ ປົກໄວ້ ບັດມອດມາກິນເນາະ. ໂດຍ ນະ ພີ່ນ້ອງເອີຍ ໂອ້ຍເນາະ ມັນຂຶ້ນໂຄງຂຶ້ນສ້າງແລ້ວ ຍັງໄຄໄດ້ ເຮົາຊື້ສີຊື້ຫຍັງມາທາ ເຮົາຂຸດໆເປັນບາດໄວ້ແລ້ວ ຈັ່ງເອົາສ່ວນຫັ້ນນະ. ໂດຍ ຊະໆລົງໄປເລີຍບາດນີ້. ໂດຍ ເອົາ ເຮົາເຮັດ ລອງເຮັດນັ້ນເບິ່ງກ່ອນ ຈັ່ງຫາວິທີອີກເທື່ອໜຶ່ງ. ໂອ້ ເນາະ ເພື່ອຊິຕິດ ເພື່ອຊິໄດ້ແກງໄດ້ຕົ້ມນີ້ ໃຊ້ພະລັງເປົ່ານີ້ ໂອ້ຍ ຖືວ່າໜັກເຕີບຢູ່ເດ້ພີ່ນ້ອງເອີຍເນາະ. ຄືບໍ່ໄປຊື້ໂຕນັ້ນມາລະ? ບໍ່ໄດ້ມີບໍ່ນຳເຮືອນເຈົ້າ? ບໍ່ມີ. ໂຕທີ່ເປົ່າໄຟນະ? ບໍ່ມີ. ໂຕນັ້ນນະຊິໃຊ້ແບບວ່າ ມັນຊິຕິດງ່າຍນະ ໂຕນັ້ນນະ. ເອົາເນາະ ຈັກນ້ອງເພິ່ນຊິເຮັດກິນຫຍັງເດີນີ້ພີ່ນ້ອງເອີຍເນາະ. ເອົາບໍ່ຊຽງອັນນີ້ໄມ້ກ່ອນເນາະ. ເອົາພີ່ນ້ອງເນາະ ຖືວ່າເປີດພາບມາມື້ນີ້ນີ້ ໂອ້ຍ ເອົາອີກແລ້ວພີ່ນ້ອງເອີຍເນາະ. ຈຸໄຟໜຶ້ງເຂົ້າ ຟ້າຝົນຕົກຮຳປ່ອຍປາຍ ຕອນນີ້ກະເນາະ ຍັງບໍ່ທັນຢຸດທັນເຊົາ. ຕົກຕັ້ງແຕ່ປະມານ ໂອ້ ແຕ່ເຊົ້າພຸ້ນແຫຼະເນາະ. ໂດຍ ຕອນນີ້ກະຍັງບໍ່ທັນໄດ້ຢຸດເຊົາຢູ່ ຕອນນີ້ກະ ເອົາ ພີ່ນ້ອງເອີຍ ມາຊົນຢູ່ຫ້ອງຄົວຂອງທາງອາເຈືອງເນາະ ແບບໝ່ອງຊົ່ວຄາວ. ເອົາ ກໍຖືວ່າມາເປີດພາບມາມື້ນີ້ພີ່ນ້ອງເນາະ ທາງບໍ່ຊຽງເນາະ ມີເລື່ອງລາວຈະມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຮູ້ ຮັບຊົມນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະ ພໍດີວ່າມີຂ່າວດີເນາະ ສຳລັບທາງອາເຈືອງ ແລ້ວກະທາງນ້ອງຮັງເນາະພີ່ນ້ອງເນາະ. ມື້ວານມື້ກ່ອນນີ້ເຮົາກະຕິດຕາມມາພີ່ນ້ອງເນາະ ກະຢາກມີຍອດສົມທົບມາເພີ່ມວ່າແດ່ພີ່ນ້ອງເນາະ. ບໍ່ຫຼາຍກະຂໍໃຫ້ມີເນາະພີ່ນ້ອງເນາະ. ພໍດີວ່າມີທາງແມ່ໃຈດີເນາະ ຫຼືວ່າທາງພີ່ໃຈດີ ພີ່ຄົນເກົ່າຄົນເດີມຢູ່ອາເມລິກາ ທີ່ບໍ່ຊຽງໄດ້ມາແຈ້ງຮອບກ່ອນໜ້າແຫຼະພີ່ນ້ອງເນາະ ທີ່ວ່າມີຍອດສົມທົບມາ 3,000 ບາດ ທີ່ບໍ່ຊຽງມາແຈ້ງ ແລະ ມາມື້ນີ້ເນາະ ທາງເອື້ອຍເພິ່ນກະຝາກມາເພີ່ມເນາະພີ່ນ້ອງເນາະ. ເພິ່ນໄດ້ເກັບລວບລວມເປັນຍາດພີ່ນ້ອງຢູ່ທີ່ອາເມລິກາເນາະ ເພິ່ນກໍເປັນຄົນໄທນີ້ແຫຼະພີ່ນ້ອງເນາະ ຢູ່ເປັນແມ່ຄົວ ແມ່ຄົວເຮືອໄທວ່າຊັ້ນເນາະ. ລວບລວມໄດ້ 6,000 ບາດ ແລ້ວເພິ່ນກໍໄດ້ສົ່ງມາໃຫ້ທາງບໍ່ຊຽງນີ້ມາສົມທົບສ້າງບ້ານໃຫ້ທາງອາເຈືອງເນາະພີ່ນ້ອງເນາະ. ເອົາ ເທົ່າກັບໂຕນີ້ກໍມີຍອດມາເພີ່ມອີກ 6,000 ບາດເດີພີ່ນ້ອງເດີເນາະ ເປັນທາງພີ່ໃຈດີເນາະ ພ້ອມຄະນະຍາດພີ່ນ້ອງຢູ່ອາເມລິກາເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະດຽວຈັ່ງມາແຈ້ງບອກນ້ອງເພິ່ນເພີ່ມເຕີມອີກ. ດຽວເຮົາຊິຍ່າງໄປເບິ່ງທີ່ດິນກ່ອນເນາະ ທີ່ດິນແປງໃໝ່ນຳກັນອີກ. ຟ້າຝົນຕົກພີ່ນ້ອງເອີຍ ເປັນຈັ່ງໃດເດ້ເນາະ. ປ່ຽນບັນຍາກາດອີກແລ້ວພີ່ນ້ອງ. ເອົາ ເປັນຈັ່ງໃດໂຕນີ້ ຫາກະໜຶ້ງເຂົ້າບໍ່ລະ? ບໍ່. ເຮັດຫຍັງຊະ? ລວກໄຂ່. ລວກໄຂ່. ໂດຍ. ລວກໄຂ່ບໍ່ ຄືຕົ້ມໄຂ່? ຕົ້ມໄຂ່. ໂອ້ ມີຈັກໜ່ວຍນີ້? ຫ້າໜ່ວຍ. ຕົ້ມໄຂ່. ໂອ້ ຍັງບໍ່ໄດ້ກິນເຂົ້າເຊົ້າບໍ່? ໂດຍ. ສະບາຍດີເດີ. ໂດຍ ເອົາເນາະ ສະບາຍດີ. ມື້ວານນີ້ບໍ່ໄດ້ພົບເຈີກັນເບິດມື້ເບິດເວັນ ມື້ວານນີ້ເນາະ. ໂດຍ. ມື້ນີ້ບໍ່ໄດ້ໄປບໍ່ມື້ນີ້ລະ? ມື້ນີ້ພັກ. ພັກວຽກເນາະ. ໂດຍ. ແປວ່າຄັນເຮັດນີ້ກໍແຂ່ງຝົນເດ້ນີ້ເນາະ. ໂດຍ. ໂອ້ ໄປຮອດໃສແດ່ມື້ວານນີ້? ວານນີ້ໄປສວນ ແລ້ວກະໄປໄຮ່. ເມືອຫົວແລງເມືອນະ. ແລະ ໄລ່ກ້ວຍນັ້ນແບ່ງກັນຊະບໍ່? ອັນນີ້ນະ. ໂດຍ. ແບ່ງກັນນະ ໄປຂາຍແລ້ວໄດ້ເງິນກໍແບ່ງກັນອີກ. ໂດຍ. ໂອ້ ກ້ວຍນັ້ນກ້ວຍໃຜລະ? ກ້ວຍນາຍບ່າວ ນ້ອງແຊ ເອື້ອຍແຊ. ເຮົາກັບນາຍບ່າວຄືກັນ. ເປັນພີ່ນ້ອງກັນບໍ່? ລາວ ໂດຍ ກັນເຈົ້າກັບລາວກະ? ໂດຍ. ອໍ. ຕັດມື້ວານນີ້ ແລ້ວກະໄປຂາຍມື້ເຊົ້ານີ້. ຂາຍຮຽບຮ້ອຍແລ້ວເນາະ. ໂດຍ. ໂອ້ ເອົາ ດີໆຊະເນາະ. ເອົາ ເທົ່າກັບເຈົ້າກັບນ້ອງແຊນີ້ກະເປັນພີ່ນ້ອງກັນບໍ່ລະ? ໂດຍ. ເປັນພີ່ນ້ອງແບບລູກພີ່ລູກນ້ອງແບບນີ້ບໍ່? ໂດຍ. ເອົາ ຕົ້ມໄຂ່ເນາະ ທີນີ້ລະໄຂ່ອັນນີ້ບໍ່ ນ້ຳ ຊື້ໃໝ່ບໍ່ ຫຼືວ່າອັນນີ້? ໄຂ່ເບົາສຽງພາກມື້ນັ້ນ. ໂອ້ ທີ່ອ້າຍເອົາມາໃຫ້ມື້ນັ້ນບໍ່? ໂດຍ. ໂອ້ ຍັງບໍ່ທັນເບິດຢູ່ເນາະ. ເອົາ ຕິດແລ້ວມັ້ງເນາະ. ໂດຍ ຕິດແລ້ວ. ເປັນນີ້ໄດ້ສະ ນ້ອງພະລັກກັບທາງນ້ອງຮັ່ງ? ຢູ່ເຮືອນ. ຢູ່ກະຕູບບໍ່? ໂດຍ. ບໍ່ໄດ້ຮົ່ວບໍ່ໄດ້ຫຍັງນະວ່າເຮີ້ຍ? ບໍ່. ເນາະ. ໄປ ດຽວເຮົາຍ່າງໄປເບິ່ງທີ່ໃໝ່ກ່ອນຊະເນາະ. ໂດຍ. ເມື່ອວານນີ້ບໍ່ໄດ້ອັນນີ້ ເຈົ້າກໍບໍ່ໄດ້ຢູ່ມື້ວານນີ້. ໂດຍ. ດຽວເຮົາຍ່າງໄປເບິ່ງຊົມເບິ່ງນຳກັນ ແລ້ວອັນເອົາແບກໝາກຈົກໄປນຳເດີຫຼ້າເດີ. ໂດຍ. ມັນຄືມີແນວສະແນວຫຍັງນຳເນາະ. ໂດຍ. ໄປ ອັນນີ້ກໍດຽວຈັ່ງໃຫ້ໄປບອກເມຍເຈົ້າວ່າໃຫ້ມາເບິ່ງ ມັນສຸກແລ້ວກະ. ໂດຍ. ອາເຈືອງ ອາເຈືອງ. ຫ້າງກໍມີແຕ່ຊວຍນະ. ບໍ່ມີໝວກບໍ່ລະ? ໝວກ ບໍ່ມີບໍ່ໝວກໃສ່? ມີ. ຍ້ອນວ່າມັນຝົນຕົກແຮງຫັ້ນນະ ໃສ່ໝວກນຳ ດຽວບໍ່ສຳບາຍຫັ້ນດອກ ວ່າອາກາດມັນເລີ່ມປ່ຽນເດ້. ມື້ວານນີ້ສອງມື້ນີ້ອາກາດໜາວ ແລະມາມື້ນີ້ບັດຝົນຕົກນະ ພີ່ນ້ອງເອີຍ ມັນປັບປ່ຽນໄປແບບນີ້ ມັນກໍຫ່ວຍ ຮ່າງກາຍຄົນເຮົານີ້ ອຸນຫະພູມ 140 50 ນີ້ກໍເອົາບໍ່ຢູ່ໄດ້ແບບນີ້ເນາະ. ເບິ່ງຝົນຕົກ ປ້າ ເອົາ ດຽວເຮົາພຸ້ນແຫຼະພີ່ນ້ອງເອີຍເນາະ ໄປເບິ່ງທີ່ດິນທີ່ທາງ ພູດຄຸຍນຳກັນເນາະ. ດຽວແຈ້ງຍອດເພີ່ມເຕີມໃຫ້ທາງອາເຈືອງເນາະ ແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງ. ມາແລ້ວພີ່ນ້ອງເນາະ. ໃສ່ ອາເຈືອງໃສ່ ເອົາ ມັນຂຶ້ນ ຝົນຕົກຮຳເສົາແລ້ວນີ້. ຈັ່ງໃດນີ້ເນາະ? ໂດຍ. ມັນເຊົ້າກໍຊິຊ່ວງບ່າຍໆພຸ້ນແຫຼະ ເບິ່ງນີ້. ເບິ່ງເສົາເຮົາຢູ່ຫັ້ນລະ ມັນປິດກັ້ນຄັກຢູ່ບໍ່ ປຽກບໍ່ຈັກ. ຄົງຊິນັ້ນຢູ່ແທ້ບໍ່? ມິດຢູ່ບໍ່? ບໍ່ໄດ້ປຽກບໍ່? ບໍ່. ບໍ່ແມ່ນປວກໃສ່ຊະລະເນາະ. ໂດຍ. ປວກກິນມັນ ໂອ້ຍ ພໍແຮງແຫຼະ. ຄັນວ່າມັນແດດແລ້ວ ເຮົາຈັ່ງແກະອອກມາບາດນີ້ເນາະ. ໂດຍ. ແກະອອກມາໃຫ້ມັນຖືກແດດຖືກຫຍັງ ຢ້ານວ່າມັນ ຖືກແດດແຮງກະເຕັກ. ຄັນເອົາລົງນ້ຳນີ້ສະບາຍ. ມັນເອົາລົງນ້ຳນັ້ນຄ້າຍໆແບບມັນ ໂດຍ ເອົາລົງນ້ຳ ຕົວມັນກິນນີ້ໝົດເລີຍ. ມັນຕາຍ. ອັນນີ້ມອດເດ້ນີ້ເນາະ. ໂດຍ ມອດ. ນີ້ພີ່ນ້ອງເອີຍ ມອດເຈາະເລີຍ. ຄັນວ່າເຮົາເອົາລົງນ້ຳນີ້ ມັນຕາຍຊັ້ນບໍ່ລະ? ໂດຍ. ແຕ່ມັນ ໄມ້ມັນບໍ່ຫຼອກບໍ່ຊະ? ມັນກໍບໍ່ລອກໄວດອກເນາະ. ໂດຍ. ເຮັດຈັ່ງໃດ? ຄັນແດດນີ້ມັນກິນແຮງໜັກ ມັນກິນ ມັນແດດ ມັນຄ້າຍໆວ່າມັນຫອມແມ່ນບໍ່? ໂດຍ. ຖ້າມັນປຽກມັນບໍ່ກິນແມ່ນບໍ່? ປຽກມັນບໍ່ກິນ. ເອີ ເວົ້າແທ້ໄດ໋ລະ. ໂດຍ. ແກະເອົາລົດໄປຫຍັງຊະ ໃຫ້ຝົນມັນຖືກໃສ່ໄປຫຍັງ? ປົກໄວ້ບັດມອດມາກິນເນາະ. ໂດຍ. ນະ ພີ່ນ້ອງເອີຍ ໂອ້ຍເນາະ ມັນຂຶ້ນໂຄງຂຶ້ນສ້າງແລ້ວ ຍັງໄຄໄດ້ ເຮົາຊື້ສີຊື້ຫຍັງມາທາ ພໍມັນຂິວມັນຫຍັງ ເອີ ແກະອອກເລີຍໂລດຊະລະ. ອໍ ຄັນຖືກນ້ຳຖືກຫຍັງນະ ມອດມັນບໍ່ມາໃກ້ເນາະ. ໂດຍ. ມັນມີມອດເດ້ນີ້ ແຕ່ວ່າປວກນີ້ບໍ່ມີດອກເນາະ. ໂດຍ. ໄປຕາງກະເກັບໄວ້ກ່ອນກໍໄດ້ຊະເນາະ. ໂດຍ. ເກັບພັບໄວ້. ພໍດີແລ້ວ ຝົນຕົກຮຳເສົາປູນແດ່ ໃຫ້ມັນແຂງໂຕໄປອີກເນາະ. ໂດຍ. ໂອ້ ເປັນຈັ່ງໃດ ໝາກພິກໝາກເຂືອເຮົາ? ອັນອາເຈືອງມີກະຖັງຢູ່ບໍ່? ກະຖັງໃຫຍ່ມີຢູ່ບໍ່? ກະພຸຍ ມີກະພຸຍພໍ ລາວໄດ້ໃຊ້ຢູ່ບໍ່? ລາວໃຊ້ຕະຫຼອດແຫຼະ ຝົນແບບນີ້ລາວໃຊ້ນ້ຳ. ເອີ ບໍ່ ຄັນວ່າກະພຸຍ ຄັນພໍ່ເຈົ້າບໍ່ໃຊ້ນັ້ນ ເຈົ້າຂໍນຳລາວ ແລ້ວເຈົ້າເອົາມາຕັ້ງຢູ່ນີ້ຊະ ມາຕັ້ງຢູ່ນີ້ ແລ້ວເຈົ້າໄປຕິກນ້ຳມາໄວ້ໃນນີ້ ຖັງຢູ່ນີ້. ໂດຍ. ແລ້ວບັດນີ້ ຄັນວ່າຊິຫົດປູກຜັກປູກຫຍ້າ ກໍເອົາຢູ່ໃນກະຖັງເລີຍນັ້ນລະ. ໂດຍ. ບໍ່ຕ້ອງຫາບມາຫຼາຍເທື່ອນະ. ໂດຍ. ເພາະວ່າວານນີ້ເຫັນເມຍເຈົ້າຫາບມາໂດດ ຂ້າງໜຶ່ງລູກ ຂ້າງໜຶ່ງນະໂດດ ເອີ ຄັນວ່າເປັນໄປໄດ້ມັນຊິງ່າຍສຳລັບເຮົານະ. ໂດຍ. ເອີ ຄັນວ່າລາວໃຫ້ກໍດີເນາະ ຄັນລາວບໍ່ໃຫ້ກໍວ່າລາວບໍ່ເອົາ. ໂດຍ. ເຮົາກໍເຮັດຄືເກົ່າຫັ້ນແຫຼະ ເພາະວ່າໄດ້ກະຖັງກະພຸຍມາຕັ້ງໄວ້ນີ້ ປູກຜັກປູກຫຍ້າຢູ່ນີ້ ຫົດໄປນີ້ ເລີ່ມງາມແລ້ວເດ້ນີ້ ເຫັນບໍ່ນີ້ ດອກແຄກະ. ໂດຍ. ໂອ້ ເນາະ ມີແຕ່ວ່າຄັນເຈົ້າຊິປູກຜັກ ກໍເຈົ້າເນັ້ນຄູຂຶ້ນກໍໄດ້ລ່ະເດີ. ໂດຍ. ເນັ້ນຄູຂຶ້ນ ແລ້ວກໍເອົາຜັກກາດມາຫວ່ານໃສ່ເດີນີ້ ເພາະມັນຊຸ່ມນີ້. ໂດຍ. ແລ້ວກໍຊື້ອັນບົວມາ ແລ້ວເຮັດເປັນອັນນີ້ກໍຄັກ ເຈົ້າຂຸດໆໆໆຂຶ້ນ ແລ້ວກໍເອົານ້ຳຫົດບາດນີ້ ໃຫ້ມັນບົກ ເຕັມຄູນີ້ນັ້ນ ໂອ້ຍ ຊ່ຳຊິກິນ. ໂດຍ. ຈັ່ງກໍເອົາອັນນັ້ນ ຄືວ່າລະອີກໂຊນໜຶ່ງຈັ່ງນັ້ນ. ດິນຕົວເທິງຫັ້ນ ຄັນວ່າຊິຂຸດລົງມາແຖວນີ້ນີ້ ເຈົ້າຊິເຮັດໄດ້ຢູ່ບໍ່ລະ? ດິນນີ້ຫວາ? ແມ່ນ. ໄດ້. ຂຸດແລ້ວເຮົາເອົາຍູນລົງໝ່ອງນີ້ໄດ້ລະ. ໂດຍ. ເອົາຍູນປັບໆລົງໝ່ອງທີ່ດິນທີ່ວ່າມັນໂກນນີ້ ໝ່ອງທີ່ດິນເຈົ້ານະ. ໂດຍ. ຂຸດເອົາໝ່ອງນູນຕົວນະ ຄ່ອຍສັບໆໆມາແບບນະ. ໂດຍ. ແລ້ວໃຫ້ມັນພຽງມານະ ຕ່າງເຮົາເອົາດິນຕົວນີ້ຖົມຕົວນີ້ເນາະ. ໂດຍ. ເພື່ອມີການເຮັດຮົ້ວເຮັດຫຍັງນີ້ ຄະແນນມັນຊິໄດ້ສະເໝີກັນຫັ້ນນະ. ໂດຍ. ອັນນີ້ມັນເຮັດຮົ້ວແລ້ວມັນລ້ຽວລົງໄປໄດ້ເນາະ. ໂດຍ. ຂຸດໂນນນີ້ປະຢູ່ຂຸມບອມນີ້. ຕົວອັນ ມາຍ່າງມາເບິ່ງພີ້ກ່ອນ ຄັນວ່າອັນເສດໄມ້ນີ້ກໍເຮົາກໍຄິດລົງໄປພຸ້ນເນາະ. ໂດຍ. ນີ້ກໍວ່າມັນແຫ້ງແລ້ວວ່ານັ້ນກໍຈັ່ງເອົາຈູດອີກເທື່ອໜຶ່ງ. ໂດຍ. ຂຸດລົງໄປພຸ້ນ ນີ້ນະ ດິນ ເອົາດິນແຖວນີ້ແຫຼະນີ້ ເຈົ້າຂຸດ ຂຸດຄ່ອຍສະໆລົງໄປນີ້ ໃຫ້ມັນຢູ່ຊ່ວງນີ້ແຫຼະ ໃຫ້ຢູ່ຊ່ວງດິນໄວ້ ເທື່ອເຮົາເຮັດຮົ້ວເຮັດຫຍັງແຫຼະ ມັນຈັ່ງບໍ່ເອນເນາະ. ໂດຍ. ສະເໝີນະ ຂຸດເອົາແຖວນີ້ ໄດ້ຢູ່ເນາະ ຂຸດລົງບໍ່ຫຼາຍນີ້ ມັນຢາກນູນ ເອົາແຖວນູນນີ້ແຫຼະ ບໍ່ ມັນມີລໍ້ຢູ່ບໍ່? ບໍ່ມີ. ລໍ້ສາບມັນ ລໍ້ທີ່ເຮົາຍູ້ນະ ບໍ່ມີ. ເອີ ໂອ້ ຄັນໄດ້ລໍ້ຕົວນັ້ນນີ້ ເຮົາຂຸດເອົາແຈນັ້ນກໍໄດ້ເນາະ. ໂດຍ. ແລ້ວຍູ້ລົງມາພີ້ ຍູ້ລົງມາພີ້ ມາຖົມຢູ່ແຈນີ້. ໂອ້ ມີຫຍັງນີ້ ຝົນຕົກມັນມີຫີນອັນນີ້ເນາະ. ໂດຍ. ໂອ້ ຫີນຄືກັນບໍ່ເຈົ້າ ຫ້ອງຢູ່ພີ້ກະ? ບໍ່ມີ. ຫີນບໍ່ຄືຍຸງ? ຫີນ ຫີນອັນໂຕນ້ອຍໆຫັ້ນແຫຼະ. ໂດຍ. ອໍ ໃສ່ກາງເກງຂາສັ້ນມາ ເພາະວ່າອັນມັນຝົນຕົກໄດ້ ຢ້ານມັນຍາກ ມາແບບຫີນກັດຊ້ຳ. ເອົາ ມີແຕ່ເຮົາເອົາດິນຕົວນີ້ແຫຼະ ສະລົງນີ້ແລ້ວລະເນາະ. ໂດຍ. ເດ້ ມັນກໍເລີ່ມ ເອີ ຝົນມັນເລີ່ມເຊົາໄດ້ເດ້ນີ້. ຄືຢູ່ຊະ ລີ່ມເຢັນລົງຈັກໜ້ອຍແຫຼະ. ຕອນນັ້ນກໍຄັນບໍ່ມີລໍ້ກໍເຮົາ ເຈົ້າຂຸດເອົາແຖວນີ້ລົງກ່ອນກໍໄດ້ເນາະ. ໂດຍ. ສັບເອົາລຽນບາກລົງແຫຼະ ໃຫ້ເບິ່ງສະເໝີຕົວນີ້ແລ້ວລະ. ຕົວນີ້ປະນີ້ເລີຍຫວາ? ຂຸດຖົມເລີຍແລ້ວບໍ່? ຂຸດຖົມແລ້ວ ມັນດິນມັນບໍ່ລົງ. ແຮງຄັກ. ເອົາຂີ້ດິນໃສ່ເລີຍໂລດເນາະ. ໂດຍ. ລອງເບິ່ງ ຄັນວ່າຕົວໃດມັນງ່າຍມັນຫຍັງ ເຮົາກໍຈັ່ງນັ້ນແຫຼະ. ໂດຍ. ດຽວນີ້ແຫຼະນີ້ ຂຸດແຖວນີ້. ປ້າ ມັນຍັງໂຄຍໜູບໍ່ນີ້? ໂອ້ ໜູພຸກບໍ່? ລອງເບິ່ງເນາະ ມັນ ໂດຍ ເຂົ້າຢູ່ບໍ່ໝາກຈົກເຈົ້າ? ຄັນວ່າມີລໍ້ ຍັງວ່າຂຸດໃສ່ລໍ້ແລ້ວເຮົາຍູ້ລົງ ເຮົາຂຸດເປັນແບບບຽນບາດອັນນັ້ນລະ ຂຸດໆ ແລ້ວກະອັນນັ້ນນີ້. ໂອ້ຍ ໂອ້ຍ ດິນອ່ອນນີ້ເນາະ ນີ້ເນາະ. ໂດຍ. ຄັກໆໆ ແບບນີ້ ນີ້ເຮົາເພື່ອຂຸດເອົາແຖວນີ້ນີ້ ລົງແຖວນີ້ໄດ້ຫຼາຍເຕີບຢູ່ດອກເນາະ. ໂດຍ. ເອົາສວດມານຳເນາະ ຄັນມີ. ໂດຍ. ສວດມາຄ່ອຍສັບໆ. ເຮົາຖົມສະເພາະໝ່ອງດິນແດນເຮົາຫັ້ນແຫຼະ. ຂຸດແບບນີ້ແລ້ວກະເອົາສ່ວນ. ແມ່ນຫຼາຍ ແລ້ວຄືບໍ່ຊຽງເວົ້ານີ້ ຄັນວ່າເຮົາຂຸດດິນບາດໄວ້ແລ້ວ ຈັ່ງເອົາສ່ວນຫັ້ນນະ. ໂດຍ. ຊະໆ ລົງໄປເລີຍບາດນີ້. ໂດຍ. ເອົາ ເຮົາເຮັດລອງໄປນັ້ນເບິ່ງກ່ອນ ຈັ່ງຫາວິທີອີກເທື່ອໜຶ່ງ. ໂອ້ຍ ຫີນນີ້ສະຫຼາຍແລ້ວນີ້. ພາຍຸມັນຕົກບົດ ມັນນັ້ນແຫຼະເນາະ ບາດນີ້ຝົນກະປ່ອຍປາຍເດ້. ຂຸດເອົາແຖວນີ້ ມັນຫຼາຍຢູ່ດອກນູນແຖວນີ້ ເອົາສະລົງແຖວນີ້ ຖົມເລີຍແລ້ວນີ້. ຄັນວ່າເວລາເຮົາເຮັດຮົ້ວມັນຊິບໍ່ຍາກບໍ່ສະຫຼະ ໂຕນີ້ ເຮັດຮົ້ວເລີຍ ເຮັດຂຶ້ນແບບນີ້ເລີຍ. ແມ່ນ ຢ່າວ່າມັນຕິດຮາກໄມ້ຮາກຕອກນີ້ໄດ໋. ບໍ່ ເວລາຊິເຮັດນັ້ນ ຮັກສາກ່ອນ ຕັດມັນຮາກໄມ້ແລ້ວກະໃສ່. ຈັ່ງຄ່ອຍຮື້ໃໝ່ບໍ່? ໂດຍ. ອ່ະ ຊະເນາະ ດຽວເຮົາເອົາທາງນີ້ລົງກ່ອນເນາະ. ໂດຍ. ຢູ່ດິນອ່ອນເນາະ. ມັນແດດມັນບົດແລ້ວກໍຈັ່ງພາກັນມານັ່ງຢູ່ພີ້ເນາະ. ໂດຍ. ມາເຮັດວຽກເຮັດງານຢູ່ພີ້ ແລ້ວເອົາອັນແພຕັງອັນນີ້ກໍໄດ້ຫຼ້າເດີ ອັນທີ່ ໂດຍ ວ່າເຮົາປົກໄມ້ນີ້ ເອົາມັດໃສ່ກັບອັນ ກໍໄຜ່ເທິງຫັ້ນ ບໍ່ໄດ້ນັ່ງໃນສົດໃນເຊົາ. ອ້າວ ມັນຫົວປວກເລີຍເດ້ຢູ່ນີ້ເນາະ. ໂດຍ. ດຽວຫາສ່ວນມາອີກເນາະ. ໂດຍ. ສ່ວນມາແຊະໆນີ້ ກັບລົດເຂັນນັ້ນແຫຼະ ມັນມີນະ. ທາງນ້ອງຊອນນີ້ ບໍ່ເຫັນລົດຈັກອີ່ຫ້າງລາວ ແກ່ກ້ວຍລາວບໍ່? ຢ້ານລາວໄປຕັດກ້ວຍ ເນາະ ຢ້ານໄປຕັດກ້ວຍເບິ່ງ. ໂອ້ ມັນຍັງຫົວມັນບໍ່ນັ້ນນະ? ໂດຍ. ໂອ້ ມັນອັນເຈົ້າຂອງດິນລາວປູກຢູ່ນີ້ບໍ່ເນາະ? ໂດຍ. ນີ້ລະ ສະລົງອັນນີ້ພີ່ນ້ອງ ປັບລົງນີ້ກໍງາມແລ້ວບັດນີ້. ໂດຍ. ແຖວນີ້ນີ້ກໍພຽງອີກບັດນີ້ ມັນຍັງນູນຢູ່ເດ້ ຜູ້ຍັງນູນຫຼາຍຢູ່. ເອົາງ່າຍໆຊະ ເຮົາໃຫ້ມັນໄດ້ລະດັບໂຕນັ້ນນະລະ. ໂດຍ ລະດັບໂຕນັ້ນເນາະ. ເອີ ລະດັບໂຕທີ່ວ່າໝ່ອງຊິປຸກເຮືອນພຸ້ນ ແລ້ວເຮົາຈັ່ງອັນນີ້ ຂຸດໄລ່ມາພີ້ແລ້ວນີ້ ເພື່ອຂຸດລົງເບິດນີ້ກໍ ແຖວນີ້ກໍບູມນີ້ກໍຊິຫຼາຍເຕີບຢູ່ດອກເນາະ. ໂດຍ. ຄັນວ່າເຮົາເອົາລົດມາເກດມາຫຍັງກໍ ມັນກໍພໍກະເທີນຫັ້ນນະ. ໂດຍ. ຢ້ານເຂົາເຈົ້ານັ້ນເດ້ ເຮົາເຮັດເອົານີ້ແຫຼະ. ແລ່ນກັນນີ້ແຫຼະພີ່ນ້ອງເອີຍເນາະ ແລ່ນມານີ້ແຫຼະ ລັກຮົ້ວນີ້ ເຖິງມື້ນີ້ໄປຫັ້ນ. ຍັງບໍ່ທັນໄດ້ກິນເຂົ້າເຊົ້າເຈົ້າເນາະ? ຍັງ. ມາຊະ ດຽວຂຸດອັນນີ້ຈັກໜ້ອຍ ແລ້ວກໍຈັ່ງໄວ້ກິນເຂົ້າເນາະ. ໂດຍ. ແລ້ວຈັ່ງມາໃໝ່. ບໍ່ຊຽງກໍຊິຢູ່ນີ້ແຫຼະ. ດຽວຮອບທ່ຽງ ດຽວຊິຊື້ກັບເຂົ້າມານີ້ເດີຊະເດີ. ໂດຍ. ນີ້ແຫຼະ ໂອ້ ເນາະ ປິ່ນນີ້ຫຼາຍແທ້ນີ້ບໍ່. ເຄີຍປ້ານຄະນາບໍ່ຈັກດອກອັນນີ້ເນາະ. ໂດຍ. ບໍ່? ເຄີຍຂຸດຂຸມກ້ວຍ. ໂອ້ ແບບນີ້ບໍ່ ຂຸດຂຸມກ້ວຍກະ? ໂດຍ. ໂອ້. ຂຸດຂຸມກ້ວຍ ເຮົາຄືເນາະ ຂຸດເປັນຂຸມ ເປັນຂຸມ ເປັນຂຸມເປັນບໍ່ແມ່ນບໍ່ລະ? ໂດຍ. ຮັບຈ້າງເຂົາຕະຫຼອດ. ວ່າເບິ່ງລັກສະນະໃນການຂຸດການໂຍນນີ້ ຫ້ວຍ ຊ່ຳຮອດປ້ານຜາຍພຸ້ນເດ້ນີ້ ບຸກເບີກ ອອງສະ ສວນໄຮ່ສວນນັ້ນພຸ້ນແຫຼະ ແບບນີ້. ເອົາ ແລ້ວບັດນີ້ເບິ່ງວຽກນຳກັນໂຕນີ້ແລ້ວບັດນີ້ເນາະ ປັບໜ້າດິນໂຕນີ້ກ່ອນພີ່ນ້ອງ ຈັ່ງເຮົາຂຸດແລ້ວຈັ່ງຫາສ່ວນມາສະໆອີກເທື່ອໜຶ່ງ. ໄດ້ສ່ຳໃດກໍເອົາສ່ຳນັ້ນແຫຼະ ເບິ່ງດິນເຮົານີ້ແຫຼະເນາະ. ໂດຍ. ໃສ່ລໍ້ ຂຸດລໍ້ ຍູ້ລົງ ລໍ້ບໍ່ມີພີ່ນ້ອງເອີຍ ຢືມລໍ້ໄປເດ້ບາດນີ້. ຕິດຕາມລຸ້ນເບິ່ງນຳກັນພີ່ນ້ອງ ຫຼັງຈາກປັບໜ້າດິນໂຕນີ້ລົງໄປແລ້ວນີ້ຊິພຽງ ຫຼືວ່າຊິຈັ່ງໃດເນາະ ເບິ່ງນຳກັນ. ບໍ່ ໝາກຈົກຍັງຄືບ້ຽວແທ້ບາດນີ້ ມັນແຊ່ງໄປເລີຍບາດນີ້ ຖືກຂີ້ຫີນ. ໂອ້ ໄປຊະ ດຽວຈັກໜ້ອຍຈັ່ງມາຕໍ່ ວ່າໄປນັ່ງຢູ່ພຸ້ນກ່ອນກໍໄດ້. ໂດຍ. ດຽວບໍ່ຊຽງຊິແຈ້ງເພີ່ມເຕີມ ນີ້ທາງອາເຈືອງກ່ອນ ດຽວໂຕນີ້ເຮົາຈັ່ງມາລຸຍ ຈັ່ງໃດລະເຮັດໂຕນີ້ແລ້ວພີ່ນ້ອງເນາະ ມື້ນີ້ ພາຍຸຟ້າຝົນກໍເຊົາແລ້ວ. ໄປຊະເນາະ ມີແຕ່ວ່າ ໂອ້ຍເນາະ ຮິດນີ້ບໍ່ໄດ້ນີ້ ຝົນຕົກນັ້ນມັນມີເນາະ. ໂດຍ. ໂອ້ ແມ່ນຫຍັງເພິ່ນອອງຫຍັງມານັ້ນລະ? ໜໍ່ໄມ້. ໂອ້ ຍັງບໍ່ເບິດບໍ່ໜໍ່ໄມ້ຍາມນີ້ກະ? ໂດຍ. ເບິ່ງພີ່ນ້ອງ ຍັງເປັນກະສອບຢູ່ ເປັນກະສອບໜຶ່ງເລີຍນີ້ເນາະ. ໂດຍ. ເອົາຊະເນາະ ທາງອາເຈືອງພີ່ນ້ອງເອີຍ ພໍດີວ່າທາງບໍ່ຊຽງກໍມີຂ່າວດີມາເພີ່ມເດີຫຼ້າເດີ. ໂດຍ. ສຳລັບທາງງົບສົມທົບສ້າງບ້ານເນາະ ຫຼືວ່າສ້າງເຮືອນນີ້ແຫຼະເນາະ. ໂດຍ. ພໍດີວ່າມີທາງພີ່ໃຈດີ. ໂດຍ. ພີ່ຄົນເກົ່າຄົນເດີມ. ໂດຍ. ທີ່ບໍ່ຊຽງມາແຈ້ງກ່ອນໜ້າແດ່ເນາະ ທີ່ມີຍອດ 3,000 ບາດຫັ້ນເດີຫຼ້າເດີ. ໂດຍ. ທາງເອື້ອຍເພິ່ນກໍບໍ່ໃຫ້ອອກຊື່ປະສົງອອກນາມ ແຕ່ວ່າມາມື້ນີ້ເນາະ ທາງເອື້ອຍເພິ່ນກໍໄດ້ຕິດຕໍ່ມາ ແລະ ເພິ່ນກໍໄດ້ຝາກມາເພີ່ມອີກ. ໂດຍ. ເງິນຈຳນວນ 6,000 ບາດເດີນ້ອງເດີ. ໂດຍ. 6,000 ບາດ ກັບລວມຕົວນັ້ນກໍພໍດີເປັນຫົກ ເຈັດ ແປດ ເກົ້າເນາະ. ໂດຍ. ເງິນທາງພີ່ເພິ່ນ ແຕ່ວ່າຍອດທີ່ 6,000 ບາດນີ້ນະ ກໍເປັນຂອງທາງຍອດລວບລວມ. ໂດຍ. ຖືວ່າຫຼາຍຄູ່ຫຼາຍຄົນເນາະ ທາງເອື້ອຍເພິ່ນຢູ່ອາເມລິກາ ແລະ ເພິ່ນໄດ້ສົມທົບຮ່ວມດ້ວຍຊ່ວຍກັນ ແລະ ເພິ່ນໄດ້ຮັບໄດ້ຊົມ ແລະ ເພິ່ນຢາກຊ່ອຍ. ໂດຍ. ນີ້ແຫຼະເນາະ ຖືວ່າເປັນອີກກຳລັງໃຈໜຶ່ງ ເປັນຄອບຄົວ ບໍ່ແມ່ນຄອບຄົວພີ່ນ້ອງເນາະ ເປັນແມ່ຄົວເຮືອນ ແມ່ຄົວເຮືອນໄທ ຕາມທີ່ທາງເອື້ອຍເພິ່ນແຈ້ງມາ ໂດຍ ເນາະ ແຕ່ວ່າກໍເປັນເງິນລວບລວມ ສົມທົບຊ່ອຍກັນ ເພິ່ນກໍເຮັດວຽກເຮັດງານຄືກັນຫັ້ນແຫຼະຫຼາຍ ແຕ່ວ່າ ໂດຍ ແບບຄົນລະນິດຄົນລະໜ້ອຍຊີ້ເດ້ ໂດຍ ເພິ່ນຢາກຊ່ອຍເນາະ ເອົາ ມີແຕ່ວ່າມາແຈ້ງມື້ນີ້ມາເພີ່ມອີກ 6,000 ບາດເດີນ້ອງເດີ ໂດຍ ເທົ່າກັບໂຕນີ້ ດຽວບໍ່ຊຽງຊິໄລ່ລວມເບິດເລີຍເດີ ໂດຍ ຍອດນຳບໍ່ຊຽງນີ້ມີ ເງິນກີບນີ້ 5,640,000 ກີບ ໂດຍ ແລ້ວກະເງິນບາດບາດນີ້ເນາະ ໂດຍ ຈາກທາງພີ່ໃຈດີນີ້ ສະເພາະທາງພີ່ເພິ່ນຝາກມານີ້ 9,000 ບາດເດີນ້ອງເດີ ໂດຍ ແລະກະທາງແມ່ປາຫຼ້າ 2,000 ບາດ ໂດຍ ເນາະ ລວບລວມກັບເງິນບາດເທົ່າກັບ 11,000 ໂດຍ ແລະເງິນກີບກະ 5,640,000 ກີບ ໂດຍ ເນາະ ເອົາ ດຽວຍອດນີ້ ດຽວບໍ່ຊຽງຊິລອງໄລ່ເລດເບິ່ງເງິນມັນກ່ອນພີ່ນ້ອງເອີຍ ແລ້ວກໍຖ້າວ່າລວບລວມເລື່ອງໄມ້ ຖ້າວ່າຍັງຫ່າງບໍ່ຫຼາຍກໍ ດຽວແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງ ຖ້າວ່າຍັງຂາດຫຼາຍກໍຊິພູດຄຸຍນຳກັນອີກເທື່ອໜຶ່ງຫັ້ນແຫຼະເນາະ ດຽວບໍ່ຊຽງຊິມາແຈ້ງເບິ່ງ ໂດຍ ເພາະວ່າໄມ້ນີ້ກໍເຕັມທີ່ປະມານ 20 ລ້ານພຸ້ນແຫຼະພີ່ນ້ອງ ແຕ່ວ່າເຮົາເບິ່ງງົບກ່ອນເນາະ ຖ້າວ່າງົບກະວ່າຢູ່ໃນຊ່ວງທີ່ເຮົາຈະສັ່ງໄມ້ນີ້ ບໍ່ຊຽງຊິນຳຊ່າງມາໄລ່ໄມ້ກ່ອນ ໂດຍ ໃຫ້ຊ່າງເພິ່ນນຳມາໄລ່ໄມ້ຢູ່ນີ້ແຫຼະ ວ່າມັນໄມ້ມີຈັກໂຕ ມີເທົ່ານັ້ນເທົ່ານີ້ ແລ້ວເຮົາກໍຊິໄດ້ສັ່ງ ແລ້ວກໍຈັ່ງຊິສົ່ງໃຫ້ເພິ່ນ ແລ້ວເພິ່ນຈັ່ງຊິຄິດອອກມາວ່າເປັນເງິນເທົ່າໃດນະເນາະ ໂດຍ ແພງຫຼືບໍ່ແພງຈັ່ງໃດກໍລຸ້ນຊົມເບິ່ງນຳກັນຫັ້ນແຫຼະເນາະ ໂດຍ ເອົາ ດີໃຈນຳເດີນ້ອງເດີ ໂດຍ ມີແຕ່ວ່າບອກທາງນ້ອງຮັກນຳເດີ ໂດຍ ໃຫ້ຕັ້ງມົກຕັ້ງໃຈເນາະ ໂດຍ ວຽກງານການສ້າງ ໃຫ້ຂະຫຍັນຂັນແຂງສູ້ຊີວິດສູ້ງານນີ້ແຫຼະເນາະ ໂດຍ ເພື່ອຊິ ອັນນີ້ແຫຼະພີ່ນ້ອງ ຖ້າບໍ່ເຮັດກໍບໍ່ມີກິນ ຄືເພິ່ນເວົ້າຫັ້ນແຫຼະເນາະ ໃຜກໍ ໂດຍ ເຮັດສູ້ວຽກສູ້ງານເບິດສູ່ຄູ່ສູ່ຄົນ ຖ້າເປັນຄົນເປັນມະນຸດນີ້ ນອນຢູ່ຊື່ໆນີ້ບໍ່ມີໃຜຢາກຊ່ອຍໄດ໋ເນາະ ໂດຍ ຫຼືວ່ານອນຢູ່ຊື່ໆນີ້ບໍ່ມີກິນ ຕື່ນມານີ້ມີແຕ່ວ່າຖາມຫາແນວຢູ່ແນວກິນ ຕື່ນມານີ້ເວົ້າແຕ່ພື້ນຄົນອື່ນ ຕື່ນມານີ້ພ້ອມຊິຈອບ ພ້ອມທີ່ເວົ້າໃຫ້ຄົນອື່ນ ໂດຍ ເວົ້າຖືກກໍວ່າເວົ້າຜິດ ບັດເວົ້າຜິດກໍວ່າເວົ້າຖືກ ໂດຍ ມັນຊິເປັນລັກສະນະແບບນັ້ນ ຄົນກຸ່ມນີ້ເນາະ ເພິ່ນຊິບໍ່ຄ່ອຍເຫັນດີນຳ ເພາະສະນັ້ນກໍເຮົາຍຶດໝັ້ນຕົວໃດມັນດີ ເຮົາກໍປັບປຸງຕົວເອງເຮົາ ຫຼັງຈາກໄດ້ລະດັບນີ້ ເຮົາກໍປັບຂຶ້ນອີກລະດັບໜຶ່ງ ໂດຍ ຄ້າຍໆຄືວິທະຍຸນັ້ນແຫຼະ ເຈົ້າເປີດແຮງ ເຮົາກໍເພີ່ມເລເວວຂຶ້ນ ໂດຍ ເພີ່ມຄວາມສາມາດເຮົາ ແຕ່ວ່າເຮົາປັບລົງ ມັນກໍສຽງມັນກໍຄ່ອຍ ແລະເຮົາກໍຮູ້ສຶກວ່າເຮົາກໍຈະບໍ່ມີການເຄື່ອນໄຫວເນາະ ໂດຍ ໃຫ້ເຮົາເອົາລັກສະນະແບບຊັ້ນນັ້ນລະມາທົບທວນໃນຊີວິດແຕ່ລະ ມັນຈະເປັນການທີ່ຜັກດັນໃນອະນາຄົດເຮົາ ໂດຍ ແບບຄືເຮົາຍ່າງບັນໄດຂຶ້ນຫັ້ນແຫຼະເນາະ ໂດຍ ມື້ນີ້ກ້າວໜຶ່ງ ມື້ນັ້ນສອງກ້າວ ສາມກ້າວ ເອົາແຫຼະເນາະ ກະໃຫ້ຄຳແນະນຳ ໂດຍ ເພາະວ່າບໍ່ຊຽງນີ້ສ່ວນຫຼາຍນີ້ກະຊ່ອຍແຕ່ລະເຂດນີ້ຈະມີໃຫ້ຄຳແນະນຳນຳ ບໍ່ແມ່ນວ່າຊິມາຊ່ອຍແລ້ວພໍແລ້ວພໍທົ່ວ ບໍ່ຊຽງຢາກໃຫ້ຄຳແນະນຳກໍຄື ໜຶ່ງມາກໍຄືຕົວເຮົາເອງຫັ້ນແຫຼະເນາະ ໂດຍ ສຶກສາຄຸນນະສົມບັດຂອງຕົວເອງໃຫ້ດີໄປເລື້ອຍໆເນາະ ບໍ່ໃຫ້ຄົດ ບໍ່ໃຫ້ບ້ຽວ ບໍ່ໃຫ້ແມງ ມີແຕ່ໃຫ້ຊື່ໃຫ້ງາມໃຫ້ຕົງ ໂດຍ ໃນຄອບໃນຄົວ ທັງຊຸມເຈົ້າຮັກແພງກັນ ແລ້ວກະທັງພີ່ນ້ອງ FC ທັງທີມງານ ໃຜມາຢ້ຽມມາຢາມ ທັກທາຍສະບາຍດີ ຖາມເພິ່ນໄປໂລດ ບໍ່ຕ້ອງຢ້ານເນາະ ໂດຍ ເອົາຊະເນາະ ມີແຕ່ວ່າແຫຼະພີ່ນ້ອງເອີຍ ນົບມືຫຼາຍໆເດີ ຝາກຂອບອົກຂອບໃຈທາງເອື້ອຍໃຈດີເພິ່ນເນາະ ໂດຍ ຢູ່ທາງອາເມລິກາ ເພິ່ນບໍ່ຢາກຊື່ປະສົງອອກນາມ ໂດຍ ແລ້ວກະມີຄອບຄົວແມ່ເຮືອໄທ ໂດຍ ເນາະ ຢູ່ອາເມລິກາທີ່ມີສ່ວນຮ່ວມໃນຄັ້ງນີ້ເນາະ ສົມທົບ ໂດຍ ຈຳນວນເງິນກໍ 6,000 ບາດເດີຫຼ້າເດີ ໂດຍ ເອົາ ອວຍພອນອວຍໄຊໃຫ້ເພິ່ນແດ່ເນາະ ຂອບໃຈຫຼາຍເດີ ເອື້ອຍໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຜີບໍ່ໃຫ້ຜ່ານ ມານບໍ່ໃຫ້ໜີ ກະໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ໃຫ້ຢາກເຢັນເປັນສຸກ ອາຍຸໝັ້ນຂວັນຍືນ ສາທຸ. ໂອເຄ ມາ ບາດນີ້ ເອົາ ດຽວເຮົາຈັ່ງມາວ່າມາຄຸຍນຳກັນຕໍ່ບາດນີ້ເນາະ ໂດຍ ຕິດຕາມເບິ່ງນຳກັນ ເອົາ ມີແຕ່ວ່າລາພໍ່ແມ່ພີ່ນ້ອງເລີຍກໍໄດ້ເນາະ ໂດຍ ເອີ ເອົາ ສະບາຍດີເດີ ໂອເຄເນາະ ໄປແຫຼະພີ່ນ້ອງເອີຍ ອັນນ່າ ມີແຕ່ວ່າເຮົາດຽວຈັ່ງຊິເຂົ້າມາເບິ່ງນຳກັນອີກລອບໜຶ່ງເນາະ ໃຫ້ນ້ອງເພິ່ນປັບໜ້າດິນໂຕນີ້ແຫຼະພີ່ນ້ອງເອີຍ. ວ່າຊິອອກມາຮູບຮ່າງແບບໃດ ເພາະວ່າຢາກເອົາດິນໂຕນີ້ລົງມາຖົມໂຕນີ້ພີ່ນ້ອງ ໃຫ້ມັນພຽງເພື່ອມີການເຮັດຮົ້ວເຮັດຫຍັງ ມັນກໍຊິໄດ້ຫຼັກຜັງ ມັນກໍຈຶ່ງຊິໄດ້ລະດັບໜຶ່ງແດ່ນະພີ່ນ້ອງເນາະ. ການປັບໜ້າດິນໂຕນີ້ໃຫ້ມັນກ້ຽງມັນກ້ອຍແດ່ ມັນງາມເນາະ. ເອົາ ຖືວ່າເປັນຂ່າວດີສຳລັບທາງເຈືອງໜອງຮາງມື້ນີ້ກັບພີ່ນ້ອງເນາະ ມີຍອດສົມທົບມາເພີ່ມອີກ 6,000 ບາດເດີເນາະ ຈາກພີ່ໃຈດີຢູ່ອາເມລິກາ ເປັນຄົນໄທເນາະພີ່ນ້ອງເນາະ. ເພິ່ນກໍມາຊື່ປະສົງອອກນາມ ຮ່ວມດ້ວຍຊ່ວຍກັນເນາະ ເປັນຍາດພີ່ນ້ອງທີ່ເພິ່ນເຮັດວຽກເຮັດງານຢູ່ອາເມລິກາ ເພິ່ນສົມທົບນຳກັນມາພີ່ນ້ອງເນາະ. ເປັນແມ່ຄົວເຮືອໄທບໍພີ່ນ້ອງເອີຍເນາະ. ເອົາ ຈັ່ງໃດກະນີ້ແຫຼະພີ່ນ້ອງເນາະ ມີຍອດມາເພີ່ມແລ້ວ ຈັ່ງໃດກະດຽວບ່າວຊຽງຊິມາແຈ້ງເພີ່ມເຕີມນຳກັນອີກເນາະ ສຳລັບທາງຍອດ ຖ້າວ່າມີມາເພີ່ມອີກເນາະ. ໂອ້ຍ ມາອີກແລ້ວຝົນອັນນີ້. ໄປ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ມີຫຍັງກະຈັ່ງວ່າຈັ່ງຄຸຍ ຮັບຮູ້ນຳກັນອີກເນາະ. ສະບາຍດີ.